ນໂຕຫຼາຍຂະໜາດເລີຍ. ນີ້ ຈັກໂຕ ທັງໝົດໂຕ ລວມທັງໝົດ 19 ໂຕແຕ່ ໂຕທີ່ມັນຕາຍຫັ້ນແມ່ໃຫຍ່ບໍ່? ໂຕຜູ້ນີ້ເປັນໂຕລອງ ແຕ່ໂຕໃຫຍ່ກວ່າໝູ່ມັນຂາຍແລ້ວບະ. ໂຕໃຫຍ່ກວ່າໝູ່ເປັນສີດຳແຕ່ ສີເຫຼືອງຄືກັນນີ້ແຫຼະ. ໂອ້ໂຫ ຫຼາຍຄົນເດ້ນີ້ ເປັນມີຂອງພໍ່ຂອງແມ່ນຳ ແລ້ວກໍຂອງເວີນລີກໍມີ ຂອງເຊັງເຮກໍມີ ຂອງເວີນໂຕກໍມີ ງົວນີ້. ໂອ້ ຄູ່ທາງກິນເນາະ ຫຍ້າຍາມນີ້ເນາະ ເວີນໂຕ. ເບິ່ງນີ້ ຫຍ້າບັກຫຼາຍໆນີ້ ໄຄຢູ່ດອກ ຍາມຝົນມັນອອກໃໝ່ເລື້ອຍ ແຕ່ວ່າກາຍາມຝົນໄປນະ ມັນໄຄແຕ່ຍາມແລ້ງ. ມັນໄຄກວ່າຍາມແລ້ງ ຍາມແລ້ງແລ້ວມັນແຫ້ງໄປເລີຍ. ຍາມຝົນນີ້ປູດຫຍ້າກິນພີ່ນ້ອງເອີຍ ມີແຕ່ຫຍ້າ ຫຍ້າປູກເດ້ນີ້ ຫຍ້າຫວ່ານເນາະ. ເຂົານ້ອງມັນກໍຊິຖາງສວນງົວ ໂຕດຳຫັ້ນງົວໃຜກໍເບິ່ງໂຕ ແຕ່ໂຕແດງໃຫຍ່ລະຂອງພໍ່. ໂອ້ ງົວຜູ້ຫຼາຍເນາະ. ປີນີ້ໄດ້ແຕ່ລູກງົວຜູ້ ໄດ້ແຕ່ໂຕຜູ້ຫຼາຍກວ່າໝູ່. ໃກ້ຊິໃຫຍ່ແລ້ວເດ້. ນີ້ງົວເວີນໂຕ ຢາກກິນເກືອແລ້ວນີ້. ທີແລກອ້າຍຄິດວ່າງົວລ້ຽງແບບບໍ່ໄດ້ຜູກ ບໍ່ໄດ້ເອົາໄປຜູກໃສ່ແລ້ງຫັ້ນນະ ອ້າຍຄິດວ່າມັນຊິຂີ້ລັກ ມັນບໍ່ໄດ້ຂີ້ລັກເນາະ. ນີ້ຮູ້ທາງຈັບນີ້ ມັນບໍ່ໄດ້ລັກ ຕອນແລກໆເຮົາຫາກໍເອົາມາປີແລກມັນກໍລັກຢູ່. ແຕ່ດົນໄປມັນລຶກເຮົານີ້ ແຕ່ຮ້ອນໃຫ້ມັນມາລິບນຳເຮົາ ກັບເຮົາເອົາເກືອໃຫ້ມັນກິນ ລໍ້ໃຫ້ມັນຢູ່ເນາະ. ມີເກືອລໍ້ພີ່ນ້ອງເອີຍ ມັນກໍເລີຍຢູ່ ມັນກໍເລີຍອັນ ໂຕນີ້ຖືພາແລ້ວເດ້ນີ້ເນາະ. ແມ່ນ ໂຕນັ້ນຂອງມັນດີ ທ້ອງໃຫຍ່ແລ້ວເດ້. ມີແຕ່ງົວແດງນີ້ເນາະ ງົວນ້ອຍໆແບບນີ້ມັນຊິໃຫຍ່ ມັນຊິລ້ຽງງ່າຍ ມັນຊິບໍ່ຄ່ອຍເປັນໂລກ. ໂຕນັ້ນເບິ່ງໂຕຈັບຫັ້ນ ມັນຄືຄ້າຍໆຄືງົວປະສົມເນາະ ໂຕເນາະ. ມັນໂຕໃຫຍ່ຫັ້ນນະ ເບິ່ງຫົວເບິ່ງຫຍັງມັນຄ້າຍໆຄືງົວພັນ ປະສົມພັນຫັ້ນນະ. ງົວປະສົມພັນນີ້ ງົວໃຜໂຕນັ້ນ ງົວມັນໂຕເດ້. ໂຕນີ້ນະ ແມ່ນຂອງເຮົາໂຕ ຂອງໃຜ ໂຕນັ້ນໂຕແດງອະ ຂອງນ້ອງສາວ. ງາມເນາະ ງາມເດ້ງົວໂຕນີ້ນະ. ງົວແມ່ບະ? ໂອ້ ບໍ່ແມ່ນໂຕນີ້ນະ ແມ່ນແຫຼະ ຂອງນ້ອງສາວ. ເດ້ ລູກຂອງງົວເບິດເລີຍ. ໂອ້ ໄດ້ແຕ່ລູກມັນເບິດເລີຍຢູ່ນີ້ຫັ້ນເນາະ. ໂຕທີ່ຊື້ມາກໍມີແຕ່ໂຕພວກແມ່ໃຫຍ່ນີ້. ແມ່ນ ໂຕລູກນ້ອຍແມ່ນອອກ ທີ່ນ້ອຍໆນີ້ຄືລູກເອົາມາລ້ຽງເອົາ. ອໍ ເອົາມາແລ້ວລະລ້ຽງແລ້ວໄດ້ລູກ. ໂອ້ ເຈາະຫູເດ້ຫັ້ນເນາະ. ໂຕໃຫຍ່ເຈາະ ແຕ່ວ່າເຈາະມານຳຕອນເຮົາຊື້ ເຈາະນຳເຈົ້າຂອງເກົ່າ. ອໍ ເຈົ້າຂອງເກົ່າເຂົາເຈາະແລ້ວ. ໂຕນີ້ຄືເຂົາຫູແຫວ່ງນີ້ ໂຕຂາວໆ ໂຕນີ້ນີ້. ໂຕນີ້ເຮົາເຈາະເອງ. ແຕ່ໂຕນັ້ນເຮົາເຈາະແລ້ວມັນ ຈະວ່າມັນໄປເກາະຖືກໜັງແລ້ວນະ. ແລ້ວຫູຂາດອັນນັ້ນ ໂຕນັ້ນມັນກໍໄດ້ເປັນຫູເຂົ້າໄປຊື່ໆ. ແຕ່ ເຈາະໄມ້ໄວ້. ໂຕນັ້ນກໍແຫວ່ງຫະ. ໂຕນັ້ນມັນແຕກເອງ ໂຕນັ້ນ ແຕກເອງ ແຕ່ແຕກເອງເນາະ. ໂອ້ ງົວມັນໂຕ ສິງຕະຢູ່ບ້ານຢູ່ບໍ່ໄດ້ ໄປໄທເລີຍຕິ ໄປໄທ. ແມ່ນແຫຼະ ເກົ້ານ້ອຍຫັ້ນເດ້. ແມ່ນ ຕອນນັ້ນໄດ້ຍິນວ່າເຮັດບັດຫຍັງນີ້. ໄປນຳແມ່ຫັ້ນບໍ່ຈັກ ໄປນຳນາງເຂົາເຈົ້າໄປເຮັດວຽກ. ໂອ້ ນີ້ເດ້ເຮືອນຂອງນ້ອງເກົ້ານ້ອຍ ນ້ອງສິງຕະນັ້ນເອງພີ່ນ້ອງ ນີ້ເດ້. ທຳອິດເຂົາເຈົ້າກໍຢູ່ຫ້ວຍເດື່ອພຸ້ນແຫຼະ ຢູ່ຂ້າງໆບ້ານນ້ອງເພິ່ນໂຕແຫຼະ ແຕ່ວ່າຍ້າຍມາຢູ່ພີ້ ເພາະວ່າຢູ່ນີ້ມັນໃກ້ນ້ຳແດ່ ແລ້ວກໍມັນທາງໄປທາງມາມັນສະດວກ ມັນບໍ່ໄດ້ຂຶ້ນທາງຂຶ້ນພູຂຶ້ນຫຍັງ ມັນບໍ່ມີຫີນມີຫຍັງເນາະ. ສ່ວນເຂົາເຈົ້າກໍຢູ່ທາງພີ້ຫຼາຍ ເຂົາເຈົ້າກໍເລີຍຍ້າຍມາຢູ່ທາງນີ້. ນີ້ບັນຍາກາດກໍຄຶ້ມຟ້າຄຶ້ມຝົນຢູ່ນີ້ແຫຼະພີ່ນ້ອງ ເອົາແນ່ເອົານອນບໍ່ໄດ້ ບໍ່ຮູ້ວ່າຝົນຊິຕົກຍາມໃດ ຄັນຕົກຕອນໃດກໍແມ່ນຫາລີ້ຢູ່ຖຽງເຂົາຍາມນັ້ນແຫຼະ ພວກເພິ່ນ ກັບນ້ອງເວີນໂຕນີ້. ອັນນີ້ກໍເປັນສວນຂີງເດ້ພີ່ນ້ອງເດ້ ຂອງຄົນມົ້ງມາເຊົ່າ ເຊົ່າດິນຂອງນ້ອງອັນເກົ້ານ້ອຍນັ້ນເອງ ເຊົ່າດິນນ້ອງສິງຕະ. ໄປ ເຮົາໄປເລີຍເນາະ ຈັກໜ້ອຍມັນຊິເຈີຝົນເດ້ນີ້ ເຈີຝົນແລ້ວມັນຊິໄປບໍ່ໄດ້ເດ້ນີ້. ຄັນເຈີຝົນແລ້ວຮຽບຮ້ອຍເລີຍແລ້ວນີ້. ຝົນກຳລັງມາພີ່ນ້ອງເອີຍ. ໂອ້ ແນມເບິ່ງເຈົ້າຂອງ. ໂອ້ ບໍ່ເອົາເກືອມາໃຫ້ຂ້ອຍກິນມັນວ່າ ໄປແລ້ວ. ໄປ ໄປກ່ອນເດີ. ບໍ່ຈຳເປັນຕ້ອງຫາກິນຫຼາຍພີ່ນ້ອງ ກິນຊົ່ວໂມງ 2 ຊົ່ວໂມງກໍອີ່ມແລ້ວ. ງົວນີ້ເບິ່ງທ້ອງນີ້ແໜ້ນຕຶກເລີຍ ຫຍ້າກິນບໍ່ເບິດເດ້ ຫຍ້າມັນຫຼາຍພີ່ນ້ອງເອີຍ. ໂອ້ ໂຕເພິ່ນສະອອນ ລ້ຽງງົວເນາະ ຫຍ້າຫຼາຍ. ດຽວເພິ່ນຊິເດີນທາງຕໍ່ກ່ອນ. ໂອ້ໂຫ ທຸກຄົນ ດູຂ້າງຫຼັງບ່າວເພີນ ນີ້ເລີຍ ຫູຫູ ບ່າວເພີນຢູ່ທ່າມກາງທຳມະຊາດ ບ່າວເພີນຢູ່ທ່າມກາງທຳມະຊາດແລ້ວເນາະພີ່ນ້ອງເນາະ. ນີ້ໄຮ່ໂຕທີ່ວ່າອັນແມ່ບ່າວເພີນຈະຂາຍ ແລ້ວເປັນໄຮ່ໂຕນັ້ນເລີຍເດ້ ທີ່ມີຖຽງຢູ່ຈອມພູນີ້ພີ່ນ້ອງ. ແຕ່ບ່າວເພີນເອົາໃຫ້ເບິ່ງ ງາມໆເດ້. ລາວຈະຂາຍທີ່ວ່າບ່າວເພີນເອົາລົງໃຫ້ເບິ່ງກ່ອນໜ້ານັ້ນເນາະພີ່ນ້ອງເນາະ. ດຽວເພີນເອົາໃຫ້ເບິ່ງພີ່ນ້ອງເອີຍ ນີ້ເດ້ ນີ້ໆ ໄຮ່ໂຕນີ້ ວິວນີ້ບອກເລີຍວ່າສຸດຍອດພີ່ນ້ອງ. ນີ້ຖຽງໂຕນີ້ກໍແມ່ນນີ້ ນີ້ໄຮ່ແຖວນີ້ນີ້ ເຂົາເຮັດຂີງເນາະພີ່ນ້ອງເນາະ ເຂົາເຈົ້າປູກຂີງໃສ່ ນີ້ເລີຍ ໄຮ່ໂຕນີ້ເລີຍ. ນີ້ບໍ່ຕ້ອງຫ່ວງເລີຍເລື່ອງບັນຍາກາດ. ເຢັນສະບາຍແນ່ນອນນີ້ພີ່ນ້ອງ. ນີ້ເມກໝອກໄຫຼມາຕະຫຼອດເລີຍນີ້ ໄຫຼມາແຕ່ບ້ານນາທາງພຸ້ນເນາະ. ທາງນີ້ກໍຊິເປັນບ້ານນາທາງ ເສົາຫຼັກໄຟຟ້າໄປຫານີ້ຊິເປັນບ້ານນາທາງພີ່ນ້ອງເອີຍ. ນີ້ເລີຍ ນີ້ ອັນນີ້ກໍຊິເປັນບ້ານເກົ່າເດ້ນີ້ ຕອນໜ້ານີ້ ປ່າໄມ້ສັກນີ້ພີ່ນ້ອງ ເປັນບ້ານເກົ່າ ບ້ານປາກບົງນັ້ນເອງ. ນີ້ໄຮ່ແມ່ຂອງເພິ່ນກໍມີຫຼາຍບ່ອນເດ້ນີ້. ບ່ອນນີ້ກໍແມ່ນນີ້ພີ່ນ້ອງ ສັນພູນີ້ກໍແມ່ນນີ້ ຕອນໜ້ານີ້ ໂຕນີ້ກໍແມ່ນຄືກັນເດີນີ້. ເຂົາເຈົ້າກໍຢູ່ນຳໄຮ່ນຳສວນເນາະພີ່ນ້ອງເນາະ. ນີ້ເລີຍ ຕາມໄຮ່ຕາມສວນນີ້ມີຄົນຢູ່ໝົດແຫຼະພີ່ນ້ອງເອີຍ. ນີ້ ໂຕນີ້ກໍຍັງມີຄົນຢູ່ນີ້ ນີ້ເດ້. ໂອ້ໂຫ ບັນຍາກາດສຸດຍອດເລີຍ ບັນຍາກາດ ເມກໝອກ. ໂດຍສະເພາະຢູ່ຍອດພູ ໄຮ່ທີ່ດິນຂອງບ່າວເພີນເນາະພີ່ນ້ອງເນາະ. ນີ້ ທີ່ວ່າຢາກຂາຍໄປຫັ້ນເນາະ ຢາກຂາຍ 80,000 ບາດ. ແຕ່ວ່າຕອນນີ້ບໍ່ແນ່ໃຈວ່າຢາກຂາຍຫຼືບໍ່ ແມ່ບ່າວເພີນກະ ເພາະວ່າຊ່ວງໜຶ່ງລາວຈ້າວຂາຍແລ້ວ ຈ້າວຂາຍແລ້ວແຫຼະ ແຕ່ວ່າຄົນຊື້ຫັ້ນນະ ເມຍບໍ່ໃຫ້ຊື້ວ່າຊັ້ນ. ທີແລກມາບອກວ່າຂ້ອຍຊິເອົາ ແລ້ວລາວມາບອກຄືນວ່າເມຍບໍ່ໃຫ້ຊື້ວ່າຊັ້ນ. ນີ້ງາມຂະໜາດເລີຍພີ່ນ້ອງ ເມກໝອກໄຫຼຜ່ານໜ້າຜ່ານຕາເລີຍ ຄັນໄປຢູ່ນີ້ນີ້. ນີ້ເລີຍ ບ່ອນນີ້ເລີຍ. ໂອ້ໂຫ ອັນນີ້ກໍຊິເປັນໄຮ່ຂອງນ້ອງປາຕິງເດີນີ້. ຫຼາຍໆຄົນກໍຍັງຄົງຈະຈຳນ້ອງໄດ້ເນາະ ນ້ອງປາຕິງ ນ້ອງປາຕິງເດັກນ້ອຍຂີ້ດື້ ຄົນດື້. ພໍ່ຂອງນ້ອງມາເຊົ່າ ເຊົ່າດິນຂອງຄົນເຜົ່າມ້ຽນເນາະພີ່ນ້ອງເນາະ ມາປູກຂີງພີ່ນ້ອງເອີຍ. ຂີງກໍຢູ່ເໜືອຢູ່ເທິງພຸ້ນ ຂີງງາມໆ ລາວປູກ ແລ້ວກໍພື້ນທີ່ເຫຼືອຈາກການປູກຂີງ ລາວກໍປູກບັກເດືອຍໃສ່ໄດ້ນີ້. ພວກເພິ່ນກໍບໍ່ໄດ້ຖາມລາວວ່າລາວ ອັນ ເຊົ່າຫຼາຍປານໃດເນາະ ທີ່ດິນນີ້ເນາະ. ນີ້ ເບິ່ງໝາກຖົ່ວນີ້ ບັກຍາວໆ ພີ່ນ້ອງ. ປໍ ໝາກຖົ່ວຍາວ ໂອ້ໂຫ ໂອ້ໂຫ ຍາວຂະໜາດເລີຍ ຍັງອ່ອນຢູ່ເດ້ນີ້. ຄັນມັນແກ່ກວ່ານີ້ແຮງຊິຍາວກວ່ານີ້ພີ່ນ້ອງ. ໝາກຖົ່ວນີ້ຍັງຍາວໄດ້ອີກນີ້ ໝາກຖົ່ວນີ້ ປໍ ບັກຍາວໆ. ໂອ້ ສຸລຸສະລາບຢູ່ ຮູ້ທາງຢູ່ຮູ້ທາງກິນເນາະ. ຂໍແຕ່ວ່າປູກ ຂໍແຕ່ວ່າເອົາມາສຽບໃສ່ຝັງໃສ່ ມັນຫາກງາມໝົດຢູ່ໃນດິນ ຢູ່ໃນດິນງາມພີ່ນ້ອງເອີຍ. ໂອ້ໂຫ ຄັກຂະໜາດເລີຍ. ນີ້ ອັນນີ້ກໍເປັນຕູບຂອງນ້ອງປາຕິງເດີນີ້ພີ່ນ້ອງ. ນີ້ ຝັ່ງນີ້ເປັນສັງກະສີ ສາເຫດທີ່ເຂົາເຈົ້າໃສ່ສັງກະສີເຄິ່ງໜຶ່ງ ແລ້ວກໍໃສ່ຫຍ້າເຄິ່ງໜຶ່ງ ກໍເຄິ່ງທີ່ຫຍ້າໃຫ້ມັນເຫຼືອ. ຕອນທີ່ລາວກຳລັງມຸງ ບ່າວເພີນຖາມນະ ຫຍ້າເຈົ້າບໍ່ພໍບໍ່ ບ່າວເພີນຖາມ. ລາວບອກວ່າ ໂອ້ຍ ເຫຼືອ ລາວວ່າ ແຕ່ວ່າລາວຊິໃສ່ສັງກະສີເຄິ່ງໜຶ່ງ. ສາເຫດທີ່ລາວໃສ່ສັງກະສີນີ້ກໍເພາະວ່າ ເຄິ່ງທີ່ລາວໃສ່ສັງກະສີນີ້ເປັນເຄິ່ງທີ່ລາວບໍ່ໄດ້ນອນເນາະພີ່ນ້ອງເນາະ. ນີ້ ລາວກໍເລີຍເອົາໄວ້ແບບວ່າໃສ່ນ້ຳ ໂຕ່ງນ້ຳໂຕ່ງຫຍັງໄວ້ໃຊ້ນີ້ເດ້ ເພາະວ່າຢູ່ນີ້ມັນຄ່ອນຂ້າງທີ່ຈະສູງ ຢູ່ສູງ. ນີ້ ໝໍ້ໜຶ້ງກໍມີເດ້ ໝໍ້ໜຶ້ງເຂົ້າ ນີ້ເດ້. ຝັ່ງນີ້ນີ້ ເຄິ່ງນີ້ລາວຊິໃສ່ຫຍ້ານີ້ເດ້. ມີອ້າຍອັນການຈາກຄົນໄທນະ ເພິ່ນມາມຸງຊ່ອຍ ມາຕອນນັ້ນກຳລັງມຸງຫຼັງຄາພໍດີ ລາວກໍມາມຸງຊ່ອຍ ມາຈັບໄຜ່ຫຍ້າຊ່ອຍໜ້ອຍໜຶ່ງພີ່ນ້ອງເອີຍ. ນີ້ໄຮ່ຂອງພໍ່ນ້ອງປາຕິງ ລາວເຊົ່າ ມາເຊົ່າຢູ່ພີ້ແລ້ວ ລາວອອກຈາກບ່ອນນັ້ນລະ ບ່ອນນັ້ນລາວບໍ່ໄດ້ເຊົ່າແລ້ວ ຍ້າຍມາເຊົ່າຢູ່ໄຮ່ໂຕນີ້ພີ້. ເຂົາເຈົ້າກໍຊິພາກັນນອນຢູ່ນີ້ແຫຼະ ລູກເມຍສີ່ຫ້າຄົນພີ່ນ້ອງເອີຍ ເດັກນ້ອຍ. ລູກສາວລາວມີແຕ່ຄົນງາມໆເດ້ ມີແຕ່ຄົນດັງໂຄມໆ. ນ້ອງປາຕິງກໍງາມ ແຕ່ວ່າໄປທາງໃດລະບໍ່ຮູ້ເລີຍພີ່ນ້ອງເອີຍ ບໍ່ຮູ້ຂ່າວຮູ້ຄາວເລີຍ ນ້ອງປາຕິງກໍໄດ້. ຖາມພໍ່ແມ່ກໍບໍ່ຈັກກຳຈັກຝ່າຍເລີຍ ຈັກໄປລີ້ຢູ່ໃສລະແຈໃດ ໝ່ອງໃດ ບໍ່ຮູ້ເລີຍ. ບັນຍາກາດດີຂະໜາດເລີຍ. ໂອ້ໂຫ ທາງຫຼັງເຮືອນນີ້ກໍຊິປູກຫົວສີໄຄເນາະພີ່ນ້ອງເນາະ ຫົວຂ່າ ຫົວສີໄຄ ຜັກ ກໍຈະປູກໃສ່. ຈັກໜ້ອຍກໍຮູ້ທາງກິນເດ້ນີ້ ຖ້າເບິ່ງໂລດ ບໍ່ເຊື່ອວ່າເພິ່ນ ອີກບໍ່ດົນປະມານ 2-3 ອາທິດ ກໍບັກໃຫຍ່ແລ້ວແຫຼະນີ້. ຫົວສີໄຄນີ້ກຳລັງງາມ ກຳລັງຂຶ້ນ ກຳລັງຕິດ ດິນມັນງາມພີ່ນ້ອງ. ໂອ້ໂຫ ດຽວມາເບິ່ງສວນຂີງຂອງເຂົາເຈົ້າກ່ອນ. ຂີງເຂົາເຈົ້າງາມໆ ຂອງນ້ອງວັນໂຕລະບໍ່ງາມ. ຂີງນ້ອງວັນໂຕປີນີ້ ຂອງເຂົາເຈົ້ານີ້ງາມຂະໜາດເລີຍ. ເຂົາເຈົ້າຂະໜາດເປັນມືໃໝ່ຫັດປູກເດ້ນີ້ເນາະ ວັນໂຕເນາະ. ຂະໜາດເປັນມືໃໝ່ຫັດປູກ ເຂົາເຈົ້າບໍ່ໄດ້ເຄີຍປູກໃດ. ເບິ່ງອັນແນວຂີງປູກບໍ່ໝົດນີ້ນະ. ແນວຂີງທີ່ເຂົາເຈົ້າບໍ່ເອົາລະບໍ່ອັນນີ້ເນາະ ຖິ້ມເລີຍ ກໍຍັງອອກ. ນີ້ຜັກໂຕນີ້ນີ້ແຊບເດ້ນີ້ພີ່ນ້ອງ ຜັກກູດງ່ອງ. ໂອ້ ງາມເດ້ເນາະ ໂຕເນາະ. ໂອ້ ຖືວ່າງາມເດ້ນີ້ ຂີງເຂົາເຈົ້ານີ້. ໂອ້ໂຫ ຂຽວໝົດເລີຍ ອອກທຸກຕົ້ນເລີຍ ເປັນກໍເປັນງ່າດີເນາະ ເບິ່ງໂຕເນາະ. ແມ່ນແຫຼະ ກົກມັນໃຫຍ່ ແຕ່ວ່າເຖິງມັນບໍ່ສຸກ ແຕ່ວ່າມັນໃຫຍ່ ມັນອອກຄົບຫັ້ນນະ. ອອກຄົບ ມັນແຕກໜໍ່ແຕກແໜງອອກມາແລ້ວເດ້ ເບິ່ງໂຕ. ໂອ້ ຖືວ່າສຸດຍອດແລ້ວ ຂີງລາວນີ້. ອ້າຍລາວກໍຍັງເວົ້ານຳອ້າຍເດ້ ລອງປູກນຳເຂົາລອງເບິ່ງລາວວ່າ ບໍ່ຮູ້ວ່າຊິເປັນຫຼືບໍ່ແລ້ວລາວວ່າ. ມາເບິ່ງພີ້ເດ້ ມາເບິ່ງພີ້ ຢາກຮູ້ຫຼາຍຫຼືບໍ່ຫຼາຍ ຂຶ້ນມາຈອມພູພີ້. ມັນເປັນຫຍັງລົງມາ? ຮະ ພໍຖົມແລ້ວແຕ່ ລາວກໍປູກພ້ອມກັນກັບເພິ່ນໂຕຫັ້ນແຫຼະນີ້. ຕອນອ້າຍມາລາວກຳລັງປູກເດ້ ຕອນອ້າຍມາອັນກັບອ້າຍອັນນັ້ນນະ ກັບອ້າຍການຄົນໄທນະເພິ່ນໂຕ. ຕູບໂຕນີ້ແຫຼະ ຕູບນີ້ແຫຼະທີ່ອ້າຍນັ້ນລາວມາເຮັດຊ່ອຍຫາ. ລາວຫາກະປູກໄດ້ ປູກພ້ອມເພິ່ນໂຕໄດ້ ແຕ່ວ່າຂອງລາວງາມກວ່າເນາະ. ແຕ່ວ່າຄິດວ່າຊິເປັນໂລກຢູ່ບໍ່ເພິ່ນໂຕ? ເບິ່ງເພິ່ນໂຕວ່າ ກໍເປັນຄືກັນເນາະ. ໂອ້ ຫຼາຍເດ້ນີ້ເພິ່ນໂຕເອີຍ. ຫຼາຍເຕີບເດີນີ້ ຂີງລາວນີ້. ປໍ ບັກຫຼາຍໆເນາະ ທາງລົດລາວເຮັດເຂົ້າມາພີ້. ປໍ ອັນນັ້ນກໍຊິເປັນໝາກສາລີ ກຳລັງງາມເນາະ. ໂອ້ໂຫ ສຸດຍອດເລີຍ. ມັນມີຮູບໜຶ່ງເພິ່ນໂຕເອີຍ ມັນມີຮູບໜຶ່ງ ມັນເຮັດໃຫ້ຈຸດກະແສ ຈຸດກະແສໃຫ້ເຮັດໃຫ້ອ້າຍມີໄຟ ເຮັດໃຫ້ອ້າຍມີໄຟ ຢາກມາສຳຜັດ ຢາກມາຢູ່ ຢາກມາເຮັດອັນບັນຍາກາດແບບນີ້ຫັ້ນນະ. ຕອນນັ້ນອ້າຍໄປທຳງານຢູ່ແຖວລັດຊະດາ ອ້າຍເປັນ ລປພ ແລ້ວເປັນ ລປພ ກໍເວລາວ່າງກໍຊິຫຼິ້ນແຕ່ໂທລະສັບ ມັນບໍ່ຄ່ອຍໄດ້ເຮັດຫຍັງ ກໍຫຼັງຈາກເດີນຕວດເດີນຫຍັງແລ້ວແລ້ວຫັ້ນນະ ມາເບິ່ງຫັ້ນເບິ່ງນີ້ ແລ້ວອ້າຍໄປລອຍເຂົ້າກຸ່ມອັນເຜົ່າກຶມມຸ. ອ້າຍບໍ່ໄດ້ຮູ້ໄດ້ວ່າຄົນອັນເຜົ່າອິວມຽນນີ້ມີຢູ່ໃນ ມີເຜົ່າອິວມຽນນີ້ນະ ບໍ່ຮູ້. ເຜົ່າມົ້ງເດ? ເຜົ່າມົ້ງນີ້ຮູ້ຢູ່ ອ້າຍລະໄປລອຍເຂົ້າກຸ່ມນຳເຜົ່າອັນກຶມມຸ ເຜົ່າມົ້ງ ລະໄປເຫັນຮູບທີ່ອັນ ມັນເປັນເນີນຜາເນີນພູລົງມາແບບນີ້ ແລ້ວເຂົາລະປູກອັນເຂົ້າ ປູກເຂົ້າ ແລ້ວກໍປູກອ້ອຍຟາງຫັ້ນນະ ປູກອ້ອຍຟາງ ແລ້ວກໍປູກຕົ້ນອ້ອຍ ແລ້ວມັນລະເປັນມືດຄຶ້ມແບບນີ້ແຫຼະ ແຕ່ວ່າມັນມີແດດສ່ອງລົງມາເດ້ ແລ້ວມັນລະພາບມັນປັກງາມໆ ພາບນັ້ນກໍຍັງຢູ່ ຢູ່ຄຸມື້ນີ້ ອ້າຍຍັງເກັບໄວ້ຢູ່. ອ້າຍກໍຍັງຢາກຮູ້ຢູ່ວ່າສະຖານທີ່ແຫ່ງນັ້ນມັນຢູ່ໝ່ອງໃດຫັ້ນນະ ຍັງບໍ່ຮູ້ເລີຍ. ແລ້ວເຂົາເອົາລົງໃນກຸ່ມ ອ້າຍກໍແຊັດ ອ້າຍກໍຖາມ ເພາະວ່າຮູບນີ້ຖ່າຍຢູ່ໃສ ຢູ່ໝ່ອງໃດແບບນີ້ນະ. ມັນຈຸດກະແສເຮັດໃຫ້ອ້າຍມີໄຟ ເຮັດໃຫ້ອ້າຍຢາກມາພົບມາເຈີ ຢາກມາຢູ່ແຖວນີ້ ຢາກມາໃຊ້ຊີວິດຢູ່ທາງພາກເໜືອນີ້ນະ. ມັນເປັນແຫຼ່ງມາສຳຄັນ ຢາກໄດ້ມາ ທີ່ໄດ້ມາຢູ່ ບາດແລ້ວອ້າຍກໍເລີຍໄປເຂົ້າກຸ່ມເຂົາ ແລ້ວອ້າຍລະເຫັນໂຕອ້ອຍຟາງ ອ້າຍບໍ່ຮູ້ວ່າເປັນອ້ອຍ ອ້າຍກໍຄິດວ່າຕົ້ນໝາກສາລີ. ເອົາໝາກສາລີ ມັນກໍຄືຕົ້ນສາລີ ຍາວໄປແລ້ວມັນຈະບໍ່ແມ່ນ. ອ້າຍລະຄິດວ່າຄືຕົ້ນໝາກສາລີຫຍັງ ດອກມັນຄືເປັນອັນນີ້ວ່າຊັ້ນ ດອກມັນເປັນພົວເປັນພົວນະ ພັດບໍ່ເຫັນໝາກ. ຈົນກະທົ່ງອ້າຍຈົນໄດ້ມາຄົບກັບອັນເອື້ອຍຟາມ ທີ່ອ້າຍຈຶ່ງຮູ້ວ່າອັນນີ້ເປັນອ້ອຍຟາງ ບໍ່ແມ່ນຕົ້ນໝາກສາລີ ທີ່ຈິງແລ້ວເປັນອ້ອຍ. ອ້າຍກໍເຂົ້າໃຈເນາະ. ອ້າຍຫາກໍຮູ້ ແລ້ວອ້າຍກໍໄດ້ມາຢູ່ມາພົບມາເຈີ ໄດ້ມາເຈີບັນຍາກາດແບບນີ້ກໍເລີຍ ໂອ້ ຖືວ່າເປັນຄວາມໂຊກດີຂອງບ່າວເພີນນີ້ ທີ່ໄດ້ມາຢູ່ແບບນີ້ເນາະ. ບ່າວເພີນກໍບໍ່ຄິດວ່າຝັນວ່າໂຕເອງຊິໄດ້ມາຢູ່ ສຳຜັດອາກາດທີ່ມັນບໍລິສຸດ ແລ້ວກໍສົດຊື່ນແບບນີ້ເນາະ ພີ່ນ້ອງເນາະ ອາກາດສະອາດ. ມັນບໍລິສຸດອີ່ຫຼີເດ້. ເຮົາໄປຢູ່ໃນເມືອງໃນນາ ມັນຫາຍໃຈຄືວ່າບໍ່ສະດວກເນາະ. ແມ່ນແຫຼະ. ຫາຍໃຈຍາກ. ຫັນໄປທາງໃດກໍໄດ້ຍິນແຕ່ສຽງອັນກິນແກັດກິນໄຟ ກິນຂະໜົມກິນອາຫານ. ຄືຊິບໍ່ລອດເດ້ ແຕ່ວ່າໂຕໄປຢູ່ໄດ້ສອງມື້ ຄິດຮອດບ້ານແລ້ວເນາະ ຄິດຮອດອອກຊີເຈນເນາະ. ພໍມາຮອດ ບ້ານເຮົານີ້ຫາຍໃຈໂລ່ງໄປເລີຍ. ເຫັນລ້ຽງໄວ້ກໍຢ່າ ເຮົານັ່ງພັກຜ່ອນດຽວກໍຫາຍໄປແລ້ວ. ພຸ້ນແຫຼະ ຈຸດທີ່ວ່າເພິ່ນຊິໄປກັບນ້ອງເພິ່ນໂຕແລ້ວແມ່ນພຸ້ນ ພີ່ນ້ອງເອີຍ ບໍ່ຮູ້ວ່າຊິໄປຮອດຫຼືບໍ່ເນາະ. ຕອນນັ້ນເຮົາໄປໄກພາຕອນນັ້ນໄປ ລົງໄປທາງນັ້ນ. ອັນນີ້ກໍເປັນບັນຍາກາດໄຮ່ສວນທີ່ວ່າເພິ່ນເອົາມາຕ້ອນມາຝາກ ໂອ້ ຄັກຂະໜາດເລີຍເນາະເພິ່ນໂຕເນາະ. ແມ່ນແຫຼະ ໝອງນີ້ມັນໄຫຼຂຶ້ນມາແຕ່ບ້ານນາທາງເດ້ນີ້. ມາແຕ່ບ້ານນາທາງ ເບິ່ງນີ້ ບ່ອນທີ່ເຮົາໄປນັ້ນລະຢູ່ຫັ້ນເນາະ ເພິ່ນໂຕ ຕູບໂຕນັ້ນແທນເດ້ເນາະ ທີ່ວ່າເຮົາຂຶ້ນໄປເດ້. ໂອ້ ໄປກາງເຕັນນອນຢູ່ຈອມພູ ເປັນຫຍັງວະ? ກໍຄັກຄືກັນເດ້ ເນາະ ຈອມພູພຸ້ນນະ ສຳຜັດກັບເມກໝອກເຕັມໆເລີຍລະຫະ. ໂອ້ໂຫ ສຸດຍອດເລີຍ ປ່າຂີງກໍງາມ ພີ່ນ້ອງເອີຍ ຂີງເຂົາເຈົ້າ. ບໍ່ໄດ້ວ່າຂີງຫັ້ນນະ ໂອ້ ງາມຂະໜາດເລີຍມຸມນີ້ກະເນາະ ນີ້ມຸມນີ້ກະງາມນີ້ ໂອ້ໂຫ ຢູ່ອັນນີ້ກະເປັນໄຮ່ຂີງເນາະພີ່ນ້ອງເນາະ ໄຮ່ຂີງຂອງຄົນມົ້ງ ມີແຕ່ຜູ້ຍິງເພິ່ນໂຕ ສາມຄົນ ຜູ້ຊາຍຄົນໜຶ່ງ ຜູ້ຍິງສາມຄົນ ແລ້ວກໍມີເດັກນ້ອຍນຳແດ່ ໄຮ່ຂີງ ໜ້າຈະເປັນດິນເຊົ່າເນາະເພິ່ນໂຕເນາະ. ໂອ້ ເດັກນ້ອຍນ້ອງແຊວໆ ອັນນັ້ນເປັນໄຮ່ຂອງລຸງອັນ ລຸງເພັງ ແຕ່ວ່າລາວເມືອລະ ລາວເມືອບ້ານລະ. ໂຕນັ້ນໜ້າຊິເປັນໄຮ່ເຂົ້າຂອງອັນເອື້ອຍອັນແລ່ນະເພິ່ນໂຕເນາະ. ຕອນນັ້ນເຮົາລົງໄປລາວວ່າຂຶ້ນໄປເຮັດໃຫ້ເຂົາເຖິງຫັ້ນນະ. ໄປຫຼິ້ນນຳເຂົາເຈົ້າເປັນຫຍັງວະ? ໄປຫຼິ້ນນຳເຂົາເຈົ້າເນາະ. ໂອ້ໂຫ ບັນຍາກາດສຸດຍອດເລີຍພີ່ນ້ອງ ຫູໆ ເຢັນ ເຢັນ ເຢັນສະບາຍ ເຢັນສະບາຍ. ໂອ້ໂຫ ຄັກຂະໜາດເລີຍຢູ່ນີ້. ນີ້ ອັນນີ້ກໍຊິເປັນທາງໄປບ້ານນາທັງເດີນີ້ພີ່ນ້ອງ ທາງໄປບ້ານນາທັງ ລົງໄປນີ້. ໂອເຄເນາະພີ່ນ້ອງເນາະ ອັນນີ້ກໍເປັນບັນຍາກາດໄຮ່ສວນຂອງພີ່ນ້ອງຊົນເຜົ່າມົ້ງ ຊົນເຜົ່າມ້ຽນ ເຂົາເຈົ້າກໍອາໄສຢູ່ຮ່ວມກັນນະພີ່ນ້ອງເນາະ ສອງຊົນເຜົ່າຢູ່ຮ່ວມກັນ ປະເພນີວັດທະນະທຳເຂົາເຈົ້າກໍຄ້າຍໆກັນພີ່ນ້ອງ ການກິນການຢູ່ກໍຄ້າຍໆກັນ ແຕ່ວ່າມັນຊິແຕກຕ່າງກັນອອກໄປໜ້ອຍໜຶ່ງ ນັບຖືຜີຄືກັນ ແຕ່ວ່າການຢູ່ການເຂົາເຈົ້າກໍຊິແຕກຕ່າງກັນຄົນລະແບບ ແຕ່ກໍບໍ່ໄດ້ແຕກຕ່າງກັນຫຼາຍ ການແຕ່ງກາຍກໍແຕກຕ່າງ ພາສາກັບການເວົ້າກໍແຕກຕ່າງ ແຕ່ວ່າການເປັນຢູ່ເຮັດໄຮ່ເຮັດສວນ ຢູ່ໄຮ່ຢູ່ສວນຢູ່ແບບນີ້ກໍຊິເປັນແບບຄ້າຍໆກັນເລີຍ ການກິນຂອງເຂົາເຈົ້າກໍຊິກິນ ອາຫານການກິນ ກິນເຂົ້າເຈົ້າຄືກັນພີ່ນ້ອງ ຄ້າຍໆກັນ. ອັນນີ້ກໍເປັນບັນຍາກາດໄຮ່ສວນຂອງ ຢູ່ບົນເຂົາບົນດອຍທີ່ວ່າເພິ່ນເອົາມາຕ້ອນມາຝາກເນາະພີ່ນ້ອງເນາະ. ດຽວພວກເພິ່ນກໍຊິໄດ້ອຳລາພາຈາກແລ້ວພີ່ນ້ອງ ຕອນນີ້ກໍເວລາກໍປະມານ 11 ໂມງກວ່າແລ້ວ ເພິ່ນຕ້ອງໄປຫາກ່ອນ ຕ້ອງກັບໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ. ເອົາໄວ້ເຈີກັນໃນມື້ໜ້າເດີ. ສຳລັບມື້ນີ້ ພວກເພິ່ນກັບນ້ອງວັນໂຕກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ສະບາຍດີ.